ນິທານລາວເລື່ອງ ທ້າວກຳພ້າກັບນາງງາ. ນິທານເລື່ອງນີ້ເປັນເລື່ອງເລົ່າຕໍ່ມາຈາກເລື່ອງກຳພ້າຜີນ້ອຍ. ຈະເປັນຈັ່ງໃດນັ້ນ ເຊີນໄປຮັບຟັງກັນເລີຍ. ນັບຕັ້ງແຕ່ທ້າວກຳພ້າໄດ້ນາງງາມາເປັນຄູ່ຊີວິດ, ທ້າວກໍໄດ້ມີຄວາມສຸກສະບາຍໃຈ, ບໍ່ງຽບເຫງົາເປົ່າປ່ຽວຄືແຕ່ກ່ອນ. ພໍຮອດເດືອນຈຽງ, ເຂົ້າໃນນາສຸກເຫຼືອງ, ພວກຜີທັງຫຼາຍກໍພາກັນມາຊ່ວຍກ່ຽວເຂົ້າ ແລະ ຂົນເຂົ້າຂຶ້ນເລົ້າໄວ້ຢ່າງຮຽບຮ້ອຍ. ເມື່ອເຂົ້າຂຶ້ນເລົ້າແລ້ວ, ທ້າວກຳພ້າກໍໄດ້ເຮັດບຸນລ້ຽງຜີຢ່າງຍິ່ງໃຫຍ່ໃນທຸກໆປີ. ດ້ວຍເຫດນີ້, ຊາວລາວຈຶ່ງມີປະເພນີເຮັດບຸນຄຸນເຂົ້າ, ລ້ຽງຜີໄຮ່ ຜີນາ ຜີເລົ້າ ສືບຕໍ່ກັນມາຈົນຮອດທຸກມື້ນີ້. ພວກສັດຕ່າງໆທີ່ເຄີຍຖືກແຮ້ວຂອງທ້າວກຳພ້າ ກໍພາກັນອອກມາຢ້ຽມຢາມເຮັດບຸນຮ່ວມກັນ. ສ່ວນຜີນ້ອຍເອງໄດ້ມາຢູ່ຮັບໃຊ້ໃນເຮືອນ ພໍປານວ່າເປັນໄທເຮືອນດຽວກັນ. ມື້ໃດທີ່ພວກສັດມາຢາມ, ນາງງາກໍຫຼິ້ນນຳພວກເຂົາຢ່າງສະໜິດສະໜົມ. ນາງໄດ້ເອົາເຂົ້າເປືອກສາລີໂປຍຫວ່ານໃຫ້ແກ່ນົກ, ໄກ່ ແລະ ປາກິນ, ເອົາໝາກກ້ວຍ, ໝາກຈຽງໃຫ້ເຫງັນກິນ. ສັດໂຕໃດຢາກກິນອັນໃດ, ນາງກໍຈະຫາມາໃຫ້ກິນ. ພ້ອມທັງບອກສອນວ່າ ບໍ່ໃຫ້ຂົ່ມເຫງ ແລະ ບຽດບຽນເຊິ່ງກັນແລະກັນ. ລະດູແລ້ງຜ່ານພົ້ນໄປ, ຟ້າຝົນໃໝ່ພວມຢ້ຽມເຂົ້າມາ. ທ້າວກຳພ້າກັບນາງງາກໍໄດ້ດຳລົງຊີວິດຄູ່ຢູ່ໃນເຮືອນຫຼັງງາມ ທ່າມກາງປ່າດົງ ແລະ ທຳມະຊາດ. ບ່ອນທີ່ພວກຜີມາຊ່ວຍກັນບຸກເບີກຖາກຖາງ ກໍເປັນທົ່ງນາແປນກວ້າງຢ່າງສຸດສາຍຕາ. ໃນມື້ໜຶ່ງ, ພວກໝູ່ຂອງທ້າວກຳພ້າໄດ້ອອກມາຊອກຫາຄວາຍທີ່ຫຼົງປ່າໄປໄກ. ໃນຂະນະທີ່ຕ້ອນຄວາຍເມືອບ້ານນັ້ນ, ພວກເຂົາໄດ້ເຂົ້າມາໃກ້ໆສວນ ແລະ ທົ່ງນາຂອງທ້າວກຳພ້າ. ເລີຍມີຜູ້ໜຶ່ງເວົ້າຂຶ້ນວ່າ, ໂອ້, ສູ, ດົນລະໄດ໋ນີ້ ທີ່ພວກເຮົາບໍ່ເຫັນບັກກຳພ້າເຂົ້າໄປໃນໝູ່ບ້ານເພື່ອເລາະຂໍທານ. ບໍ່ຮູ້ວ່າມັນຊິເປັນແນວໃດແລ້ວເນາະ. ເຮົາພາກັນໄປຢາມມັນລອງເບິ່ງເນາະ. ດັ່ງນັ້ນ, ພວກເຂົາຈຶ່ງພາກັນມຸ່ງໜ້າໄປຍັງດົງໃຫຍ່, ບ່ອນທີ່ເຄີຍມາຊ່ວຍທ້າວກຳພ້າປຸກຕູບ. ແຕ່ພໍເມື່ອພວກເຂົາໄປຮອດ, ສິ່ງທີ່ພວກເຂົາເຫັນນັ້ນ ມັນບໍ່ໜ້າທີ່ຈະເກີດຂຶ້ນໄດ້. ບໍລິເວນທີ່ເຄີຍເປັນປ່າຮົກເຮື້ອທຶບໜາ, ບັດນີ້ແປນສະອາດ, ມີຕົ້ນໄມ້ນານາຊະນິດປູກລຽນເປັນຖັນແຖວ. ມີທັງຕົ້ນໝາກມ່ວງ, ໝາກມີ້, ໝາກພ້າວ ແລະ ໃບໄມ້ທຸກໃບກ່ວຍແກ່ງຕາມສາຍລົມ. ກົກຕົ້ນໝາກສີດາ, ກົກຕົ້ນໝາກພິລາ ອອກໝາກສຸກເຫຼືອງແດງ. ໝູ່ນົກສົ່ງສຽງຈໍແຈຂັບລຳຢ່າງມີຊີວິດຊີວາ. ພວກເຂົາພາກັນຕົກໃຈ, ບໍ່ກ້າເຂົ້າໄປໃກ້, ໄດ້ແຕ່ພາກັນຈອບເບິ່ງຢູ່ໄກໆ. ເວລານັ້ນເປັນຍາມແລງຄ້ອຍຄ່ຳ, ນາງງາໄດ້ລົງມາເກັບຜັກໃນສວນເພື່ອໄປແຕ່ງກິນ. ນາງທັງຂັບລຳຄ່ອຍໆຢ່າງອອນຊອນ. ອີກດ້ານໜຶ່ງ, ພວກເຂົາກໍໄດ້ເຫັນອ້າຍບ່າວຄົນໜຶ່ງພວມຟັນຟືນ ແລະ ຂັບລຳອຸ້ມໆ. ພໍເມື່ອພວກເຂົາເຫັນກໍຈື່ໄດ້ທັນທີວ່າ ນັ້ນແມ່ນທ້າວກຳພ້າ ໝູ່ຫຼິ້ນຂອງພວກເຂົາຕອນຍັງນ້ອຍແທ້ໆ. ແລະ ນາງຜູ້ມາເກັບຜັກນັ້ນກໍງາມຍິ່ງກວ່າສາວໃດໆທີ່ພວກເຂົາເຄີຍເຫັນມາ. ເຄື່ອງນຸ່ງຫົ່ມຂອງນາງບົ່ງບອກວ່ານາງບໍ່ແມ່ນຊາວບ້ານທຳມະດາ. ພວກໝູ່ຂອງທ້າວກຳພ້າພາກັນລົມກັນວ່າ, ໂອ້, ນາງງາມຄົນນີ້ແມ່ນມາແຕ່ໃສນໍ? ຄືມາຢູ່ກັບບັກກຳພ້າໄດ້ແນວໃດວະ? ຈະແມ່ນເມຍຂອງມັນບໍ່ນີ້? ແລ້ວບັກກຳພ້າກໍນຸ່ງເຄື່ອງປານພະຍາຍົດໃຫຍ່ພຸ້ນໄດ໋ຫັ້ນ. ເບິ່ງແມ້, ເຄື່ອງຂອງມັນປັກບັກງາມໆພຸ້ນ. ພວກໝູ່ຂອງທ້າວກຳພ້າພາກັນລັກຈອບເບິ່ງຈົນຄ່ຳ ເພື່ອຢາກຮູ້ເລື່ອງ ແລະ ແນ່ໃຈວ່າຍິງງາມຄົນນີ້ແມ່ນໃຜ. ສຸດທ້າຍພວກເຂົາກໍໄດ້ພາກັນຮູ້ວ່ານາງເປັນເມຍຂອງທ້າວກຳພ້າ ເພາະນາງແຕ່ງພາເຂົ້າໃຫ້ທ້າວກຳພ້າກິນ. ເອົາຄຳໝາກມາຕັ້ງ ແລ້ວທັງສອງກໍຄ້ຽວໝາກປ້ອນກັນ. ຕໍ່ມາບໍ່ດົນກໍໄດ້ມີຄຳຊ່າລືວ່າ ທ້າວກຳພ້າຜູ້ຂີ້ຮ້າຍໄດ້ເມຍງາມ ກໍໄດ້ດັງອອກຈາກປາກຜູ້ໜຶ່ງສູ່ປາກຜູ້ໜຶ່ງ. ບາງຄົນກໍເວົ້າວ່າອາດເປັນສາວຜີສາວຍັກປອມແປງກາຍມາ. ຊາວບ້ານຈຳນວນໜຶ່ງໄດ້ອອກໄປຈອບເບິ່ງ ແລ້ວກັບມາເວົ້າໃຫ້ພໍ່ບ້ານຟັງວ່າ, ພໍ່ບ້ານເອີຍ, ນາງຜູ້ນີ້ງາມຜິດແປກຈາກຄົນທຳມະດາສາມັນເຮົາໃດ໋. ຄັນບໍ່ແມ່ນນາງຟ້າເທວະດາ ກໍຢ້ານວ່າແມ່ນລູກພະຍາຍັກພະຍາຜີປອມແປງກາຍມາຫຼອກ. ພວກເຮົາຄວນໄປບອກແກ່ພະຍາເມືອງຈະດີກວ່າ. ຫຼືຖ້າວ່ານາງເປັນຄົນ, ພວກເຮົາກໍຄວນສົ່ງໂຕນາງໄປຖວາຍໃຫ້ເປັນມະເຫສີພະຍາ ເພື່ອບ້ານເມືອງຂອງເຮົາຈະໄດ້ມີຊື່ສຽງ ແລະ ພໍ່ບ້ານກໍຍັງທີ່ຈະໄດ້ຮັບຍົດເປັນຂຸນເປັນຂວັນ, ໄດ້ຮັບລາງວັນຊັບສິນມູນມັງຕື່ມອີກ. ແລະ ຊາວບ້ານບາງຄົນກໍບອກວ່າ ພໍ່ບ້ານຄວນໄປເອົານາງຄົນນັ້ນນຳບັກກຳພ້າໄປສົ່ງໃຫ້ພະຍາໄດ໋. ຫຼາຍຜູ້ຫຼາຍຄົນວ່າດັ່ງນັ້ນ, ພໍ່ບ້ານກໍໄດ້ເຂົ້າໄປບອກເສນາອາມາດເພື່ອໄປກາບທູນພະຍາເມືອງ. ເມື່ອເສນາອາມາດໄດ້ໄປກາບທູນພະຍາເມືອງແລ້ວ, ພະຍາກໍສົງໄສຢ້ານມີເຫດໄພຮ້າຍແຮງເກີດຂຶ້ນກັບບ້ານເມືອງຂອງຕົນ ແລະ ໄດ້ຍິນຄຳພັນລະນາເຖິງຄວາມງາມອັນພິດສະດານຂອງນາງ. ກໍໄດ້ເຮັດໃຫ້ພະຍາຢາກຮູ້ຄວາມຈິງ, ຈຶ່ງໄດ້ສັ່ງໃຫ້ເສນາອາມາດໄປລັກຈອບເບິ່ງວ່າ ຄືກັບຄຳທີ່ພວກຊາວບ້ານໄດ້ຊ່າລືກັນແທ້ບໍ່. ເມື່ອພວກເສນາອາມາດໄປຈອບເບິ່ງ, ກໍເຫັນນາງງາມຕາມຄຳຊ່າລືຂອງພວກຊາວບ້ານແທ້, ຈຶ່ງໄດ້ກັບມາເພື່ອກາບທູນໃຫ້ພະຍາຟັງ. ເມື່ອພະຍາຮູ້ເລື່ອງ, ພະຍາກໍຄິດຢາກໄດ້ນາງມາເປັນມະເຫສີຂອງຕົນ. ພະຍາເມືອງຈຶ່ງໄດ້ຮັບສັ່ງກັບທະຫານວ່າ, ຈົ່ງໄປນຳເອົາບັກກຳພ້ານັ້ນມາຫາກູບັດດຽວນີ້. ທະຫານໄດ້ໄປເຮືອນຂອງທ້າວກຳພ້າຕາມຄຳສັ່ງຂອງພະຍາເມືອງ. ເມື່ອໄປຮອດເຮືອນຂອງທ້າວກຳພ້າ, ພວກເຂົາຈຶ່ງໄດ້ບອກທ້າວວ່າ, ຕອນນີ້ພະຍາເມືອງຢາກພົບກັບທ້າວກຳພ້າ, ໃຫ້ທ້າວໄປເຂົ້າເຝົ້າພະອົງດຽວນີ້. ຂ້ານ້ອຍບໍ່ມີຄວາມຮູ້ຄວາມສາມາດອັນໃດ, ເປັນຫຍັງພະຍາເມືອງຈຶ່ງຢາກໃຫ້ຂ້ານ້ອຍເຂົ້າເຝົ້າ? ມີເລື່ອງຫຍັງເກີດຂຶ້ນບໍ່? ທະຫານໄດ້ຕອບວ່າ, ໄປແລ້ວກໍຈະຮູ້ເອງ. ນາງງາໄດ້ຍິນແນວນັ້ນ, ຈຶ່ງໄດ້ບອກກັບຜົວຂອງຕົນເອງວ່າ, ອ້າຍເອີຍ, ຖ້າບໍ່ໄປກໍບໍ່ຮູ້ເລື່ອງ. ບາງເທື່ອມີເຫດຮ້າຍເກີດຂຶ້ນກັບບ້ານເມືອງ, ອ້າຍຈົ່ງໄປຫາພະຍາສາ. ນ້ອງຈະຖ້າຟັງຂ່າວຢູ່ເຮືອນເດີ້, ອ້າຍບໍ່ຕ້ອງເປັນຫ່ວງ. ພະຍາໄດ້ຕ້ອນຮັບທ້າວກຳພ້າເປັນຢ່າງດີ, ໃຫ້ນາງສະໜົມຫາໝາກພູມາສູ່ຄ້ຽວ. ແລ້ວພະຍາກໍເວົ້າຂຶ້ນວ່າ, ກູໄດ້ຍິນວ່າມຶງມີເມຍງາມ, ນາງເປັນລູກເຕົ້າເຫຼົ່າກໍຜູ້ໃດ? ມຶງເຮັດແນວໃດຈຶ່ງໄດ້ນາງມາເປັນເມຍ? ຈົ່ງເລົ່າໃຫ້ກູຟັງເບິ່ງດູ. ກູນີ້ເປັນພະຍາປົກຄອງບ້ານເມືອງນີ້, ກູຕ້ອງຮູ້ເລື່ອງທຸກໆຢ່າງ. ນາງອາດຈະເປັນລູກຍັກລູກຜີ ປອມແປງກາຍມາຢູ່ນຳມຶງ ເພື່ອຈອບກິນຄົນໃນບ້ານເມືອງເຮົາໄດ໋. ເມື່ອທ້າວກຳພ້າໄດ້ຍິນແນວນັ້ນ ກໍຕົກໃຈ ແລ້ວກໍເລົ່າຄວາມຈິງທັງໝົດໃຫ້ແກ່ພະຍາຟັງວ່າ, ນາງແມ່ນລູກພະຍາຂອງຊ້າງສານໂຕໃຫຍ່, ເພິ່ນມອບງາໃຫ້ຂ້ານ້ອຍ, ນາງໄດ້ຢູ່ໃນງານັ້ນ ຈຶ່ງໄດ້ຂໍເປັນເມຍ. ນາງບໍ່ໄດ້ແມ່ນລູກຍັກລູກຜີທີ່ຊົ່ວຮ້າຍຫຍັງດອກ ທ່ານພະຍາເອີຍ. ພະຍາຈຶ່ງໄດ້ກ່າວຂຶ້ນວ່າ, ໂອ້ ເປັນແນວນັ້ນເບາະ? ບັກກຳພ້າເອີຍ, ມຶງຮູ້ບໍ່ວ່າ ຕາມຮີດຄອງດັ້ງເດີມນັ້ນ ແມ່ຍິງຜູ້ທີ່ງາມທີ່ສຸດ ຕ້ອງໄດ້ມາເປັນມິ່ງມະເຫສີຂອງພະຍາເມືອງເທົ່ານັ້ນໃດ໋. ແຕ່ໃນເມື່ອນາງເປັນເມຍຂອງມຶງແລ້ວ, ກູຈະໃຫ້ໂອກາດມຶງສ່ຽງບຸນວາສະໜາອີກ. ມື້ອື່ນໃຫ້ມຶງມາແຂ່ງຕີໄກ່ກັບກູ. ຖ້າໄກ່ຂອງມຶງຊະນະ, ກູຈະຍົກບ້ານເມືອງໃຫ້ມຶງປົກຄອງ. ແຕ່ຖ້າວ່າມຶງບໍ່ຊະນະ, ກູຈະເອົາເມຍຂອງມຶງ. ທ້າວກຳພ້າໄດ້ຟັງແນວນັ້ນ ກໍສຸດແສນທີ່ຈະຄັບແຄ້ນໃຈ, ຄືນກັບມາບ້ານດ້ວຍຄວາມອຸກອັ່ງ. ແລ້ວທ້າວໄດ້ອຸທານອອກມາວ່າ, ໂອ້ ອັນວ່າໂຊກຊະຕາເອີຍ, ຢູ່ດີມີສຸກໄດ້ແຕ່ບຶດດຽວ ກໍຈະມາເປັນທຸກອີກແລ້ວນໍ. ບາດນີ້ແມ່ນທຸກໃຫຍ່ມະຫາສານ, ຈະໄດ້ສູນເສຍເມຍກິ່ງແກ້ວໃຫ້ແກ່ຄົນອື່ນເຂົາ. ນາງງາເຫັນຜົວຂອງຕົນເອງໂສກເສົ້າ, ຈຶ່ງໄດ້ຖາມກັບຜົວວ່າ, ອ້າຍເອີຍ, ເປັນຫຍັງນໍ? ມີເລື່ອງຫຍັງອ້າຍຄືມາໂສກເສົ້າຄືແນວນີ້? ມີເລື່ອງຫຍັງເລົ່າສູ່ນ້ອງຟັງແດ່, ເຮົາຈະໄດ້ແກ້ໄຂຊ່ວຍກັນ. ທ້າວກຳພ້າຈຶ່ງໄດ້ເລົ່າເລື່ອງທຸກຢ່າງໃຫ້ນາງງາຟັງ. ຈາກນັ້ນທ້າວກຳພ້າກໍເວົ້າຂຶ້ນວ່າ, ອ້າຍຮັກນ້ອງຍິ່ງກວ່າລູກຕາສອງກ້ຳຂອງອ້າຍ. ຖ້າເສຍນ້ອງໄປ, ອ້າຍຄົງຈະຂາດໃຈໄປນຳ. ນາງງາຈຶ່ງໄດ້ບອກທ້າວກຳພ້າວ່າ, ໂອ້ ອ້າຍເອີຍ, ເລື່ອງເທົ່ານີ້ມັນບໍ່ເຫຼືອບ່າກວ່າແຮງ ແລະ ສະຕິປັນຍາຂອງນ້ອງດອກ. ມື້ອື່ນໃຫ້ອ້າຍເອົາໄກ່ບັກໂຈ້ນລາຍຂອງເຮົາໄປຕີກັບໄກ່ພະຍາເດີ້. ແລ້ວທ້າວກຳພ້າກໍໄດ້ຖາມຂຶ້ນມາວ່າ, ນ້ອງເອີຍ, ບັກໄກ່ໂຈ້ນລາຍໂຕໃດ? ອ້າຍຄືບໍ່ເຄີຍເຫັນ. ເຮົາບໍ່ເຄີຍມີໄກ່ຕີຈັກໂຕເດ້ນ້ອງ. ນາງງາໄດ້ເອົາແຫວນທຳມະໂລງຫົວແກ້ວປະເສີດໃຫ້ກັບຜົວແລ້ວບອກວ່າ, ໃຫ້ຈົ່ງໃຊ້ຫົວແຫວນນີ້ໃຫ້ເປັນປະໂຫຍດຖອນ. ມັນຈະເນລະມິດໃຫ້ອ້າຍໄດ້ທຸກຢ່າງ. ທ້າວກຳພ້າໄດ້ເອົາແຫວນກວາຍແກ່ງໄປມາ, ທັງເອີ້ນຫາເຫງັນທີ່ເຄີຍຖືກແຮ້ວວ່າ, ມາເດີ້ ມາເດີ້ນ້ອງເຫງັນ, ບັດນີ້ມີເລື່ອງຮ້ອນຮອດອ້າຍ, ໃຫ້ເຈົ້າດ່ວນອອກມາ. ໃນພິບຕາດຽວກໍໄດ້ມີເຫງັນໂຕໃຫຍ່ແລ່ນອອກມາຈາກປ່າເຂົ້າມາຫາທ້າວກຳພ້າ. ພໍເມື່ອຕາເວັນສ່ອງຟ້າ, ແດດອ່ອນສີເຫຼືອງ, ທ້າວກຳພ້າໄດ້ອຸ້ມເອົາໄກ່ຜູ້ລາຍອ່ອມອ້ອຍຂອງຕົນ, ມຸ່ງໜ້າສູ່ສະໜາມຫຼວງ, ບ່ອນທີ່ພະຍາກັບເສນາອາມາດເພິ່ນໄດ້ກຽມໄກ່ຕີໂຕໃຫຍ່ໄວ້ຖ້າ. ພວກເສນາອາມາດເຫັນໄກ່ຂອງທ້າວກຳພ້າລາຍອ່ອມອ້ອຍໂຕນ້ອຍໆ, ເບິ່ງຄືໄກ່ໂຕແມ່, ຟັງສຽງຂັນຊ້ຳພັດດັງຈັ່ນໆ. ພວກເຂົາຈຶ່ງພາກັນຫົວຂວັນ ແລະ ມີຜູ້ໜຶ່ງເວົ້າຂຶ້ນວ່າ, ເອີຍ ບັກກຳພ້າ, ຫາໄກ່ມາໄດ້ຄັກແທ້, ແຕ່ມຶງຈະເອົາມາຕີ ຫຼື ຈະເອົາມາໄຂ່ວະ? ພະຍາໄດ້ປ່ອຍໄກ່ຂອງເພິ່ນລົງສູ່ພື້ນດິນ, ເປັນໄກ່ຂົນງາມປານນົກຍູງ. ມັນຕົບປີກຂັນສຽງດັງກ້ອງໄປທົ່ວເດີ່ນ. ແຕ່ເພິ່ນບໍ່ທັນໄດ້ຕີລັ່ນຄ້ອງຮ້ອງປ່າວຫຍັງ, ໄກ່ລາຍອ່ອມອ້ອຍໂຕນ້ອຍໆຂອງທ້າວກຳພ້າກໍກະໂດດອອກຈາກທ້າວ. ມັນຜະຫຍອງຂຶ້ນເຕັ້ນຄາບຄໍຂອງໄກ່ພະຍາ, ທັງສັບຕອດພຸ້ນພີ້ຈົນປີກເຕື່ອຍຄໍຫັກ. ພະຍາເມືອງເສຍໜ້າຫຼາຍ, ແຕ່ກໍຍັງບໍ່ຍອມ, ຈຶ່ງໄດ້ບອກກັບທ້າວກຳພ້າວ່າ, ພະນັນກັນເທື່ອດຽວ, ມັນບໍ່ສົມທີ່ຈະໄດ້ບ້ານໄດ້ເມືອງເທື່ອ. ຖ້າມຶງເກັ່ງແທ້ ໃຫ້ເອົາຄວາຍມາຊົນກັນກ່ອນ. ຖ້າວ່າມຶງຊະນະ, ກູກໍຈະຍົກບ້ານເມືອງໃຫ້ມຶງປົກຄອງ, ແຕ່ຖ້າມຶງບໍ່ຊະນະ, ກູກໍຈະເອົາເມຍມຶງ. ທ້າວກຳພ້າກັບເມືອເຮືອນ ແລະ ເລົ່າທຸກຢ່າງສູ່ເມຍຟັງວ່າ, ນ້ອງເອີຍ, ມື້ອື່ນນີ້ເພິ່ນຈະໃຫ້ອ້າຍເອົາຄວາຍໄປຊົນ, ບໍ່ຊັ້ນພະຍາຈະເອົານ້ອງໄປຈາກອ້າຍ. ເຮົາຈະໄປຫາຄວາຍທາງໃດມາຊົນສູ້ຄວາຍເພິ່ນ? ນ້ອງຈົ່ງຊ່ວຍອ້າຍຄິດແດ່. ນາງງາໄດ້ເອົາແຫວນທຳມະລົງແກ້ວວິເສດໃຫ້. ທ້າວກຳພ້າຈຶ່ງໄດ້ຄິດຫາສັດຕ່າງໆທີ່ຕົນເອງເຄີຍຊ່ວຍເຫຼືອໄວ້. ແລ້ວທ້າວກໍເອີ້ນເອົາເສືອໂຄ່ງໂຕໃຫຍ່ມາເສກໃຫ້ເປັນຄວາຍຕູ້ ເພື່ອໄປຊົນກັບຄວາຍຂອງພະຍາ. ອີກເທື່ອໜຶ່ງທີ່ພວກຊາວບ້ານພາກັນຄອງຄອຍເບິ່ງການຊົນຄວາຍຂອງພະຍາເມືອງກັບຄວາຍຂອງທ້າວກຳພ້າ. ພວກເຂົາຕ້ອງປະຫຼາດໃຈທີ່ເຫັນຄວາຍບັກຕູ້ນ້ອຍໆຂອງທ້າວກຳພ້າໄດ້ມີເຫື່ອແຮງມະຫາສານ. ມັນໄດ້ໂດດຄາບຄໍຄວາຍຂອງພະຍາແບບບໍ່ທັນໄດ້ຮ້ອງຈັກບາດເລີຍ. ໃນມື້ນັ້ນ, ເດີ່ນສະໜາມຫຼວງເໝັນຄາວໄປດ້ວຍເລືອດຂອງຄວາຍພະຍາເມືອງເອງ. ພະຍາເມືອງໄດ້ເສຍໜ້າເປັນເທື່ອທີສອງແລ້ວ. ເມື່ອຍິ່ງເສຍໜ້າກໍຍິ່ງໂມໂຫຂຶ້ນ. ໂອ້ຍ, ກູບໍ່ຍອມ, ກູບໍ່ຍອມ, ກູບໍ່ຍອມດອກ. ມື້ອື່ນໃຫ້ມຶງມາຊ່ວງເຮືອເສັງກັນກັບກູ. ເທື່ອນີ້ຈະເປັນການພະນັນຄັ້ງສຸດທ້າຍ. ເຊັ່ນດຽວກັນກັບເທື່ອກ່ອນໆ, ນາງງາໄດ້ເອົາແຫວນທຳມະລົງແກ້ວວິເສດໃຫ້ຜົວແກ່ງກວຍໄປມາ ເພື່ອເອີ້ນເອົາພະຍານາກໂຕໃຫຍ່ໃນໜອງນ້ຳຫົວດົງຂຶ້ນມາຫາ, ແລ້ວເສກພະຍານາກໃຫ້ເປັນເຮືອຊ່ວງລຳຍາວ. ເຊົ້າມື້ຕໍ່ມາ, ທ້າວກຳພ້າພາຍເຮືອຊ່ວງຈອບໆ ມາຍັງທ່ານ້ຳສະໜາມຊ່ວງ. ພະຍາເມືອງໄດ້ສັ່ງໃຫ້ສີພາຍທັງໝົດພາຍຢ່າງບໍ່ເງີຍໜ້າ, ໂດຍບອກວ່າ, ຖ້າເຮືອຂອງບັກກຳພ້າກາຍເຮືອຂອງກູ, ກູຈະຕັດຫົວສູໃຫ້ໝົດທຸກຄົນ. ພວກສີພາຍຢ້ານຄຳສັ່ງຂອງພະຍາ, ແຕ່ພວກເຂົາກໍຢ້ານເຮືອຊ່ວງລຳນ້ອຍໆຂອງທ້າວກຳພ້າຫຼາຍກວ່າ. ພໍຫຼຽວເບິ່ງເຫັນແປກໆຕ່າງໆໃນຕາ, ເບິ່ງໄປເບິ່ງມາ ຄືກັບວ່າມັນອ້າປາກແລບລີ້ນອອກມາ, ມືນຕາກົງມົ້ງ, ອົ່ງແດງຄືຍັກ. ແຕ່ພະຍາເມືອງບໍ່ເຫັນຫຍັງທັງໝົດ, ເພາະຄວາມໂມໂຫເຮັດໃຫ້ໜ້າມືດຕາມົວ. ພະຍາໄດ້ໂດດລົງນັ່ງທີ່ຫົວເຮືອ, ສັ່ງໃຫ້ພວກສີພາຍເລັ່ງມືອອກກ່ອນເຮືອຂອງທ້າວກຳພ້າທັນທີ. ແລ້ວເຫດການທີ່ບໍ່ຄາດຝັນກໍເກີດຂຶ້ນຕໍ່ໜ້າຕໍ່ຕາປະຊາຊົນລາດສະດອນທີ່ພາກັນມາເບິ່ງຊ່ວງເຮືອໃນມື້ນີ້. ເຮືອຊ່ວງລຳນ້ອຍໆຂອງທ້າວກຳພ້າ ລອຍໄປລູດໆປານງູຍັກ, ບັງເກີດເປັນຟອງຍົກສູງຖ້ວມຫົວ, ແລ້ວຕົກໄປໃສ່ເຮືອຊ່ວງຂອງພະຍາຕິດໆກັນຫຼາຍໆເທື່ອ. ໃນທີ່ສຸດ, ເຮືອລຳໃຫຍ່ພ້ອມດ້ວຍສີພາຍທັງໝົດກັບພະຍາກໍຈົມລົງຫາຍໄປໃນກະແສນ້ຳທີ່ປິ່ນປັ່ນຫາເຫ. ທ້າວກຳພ້າໄດ້ກັບຄືນມາຫານາງງາດ້ວຍຄວາມດີໃຈ. ບັດນີ້ຕົນກັບເມຍຈະໄດ້ມີຄວາມສຸກ, ເພາະພະຍາທີ່ຂີ້ອິດສາໄດ້ຈົມນ້ຳຕາຍໄປແລ້ວ. ແຕ່ເລື່ອງລາວທຸກໆຢ່າງ ມັນບໍ່ໄດ້ເປັນໄປຕາມທີ່ທ້າວກຳພ້າຕ້ອງການ. ພະຍາທີ່ໄດ້ຕາຍໄປແລ້ວນັ້ນ ຍັງຈອງເວນຈອງກຳກັບທ້າວກຳພ້າບໍ່ເລີກບໍ່ແລ້ວ ແລະ ຍັງບໍ່ລືມຄວາມງາມຂອງນາງງາ. ພະຍາໄດ້ໄປເກີດເປັນແຖນນ້ອຍຢູ່ເມືອງສະຫວັນຊັ້ນສີ່. ພວກສີພາຍທີ່ຕາຍໄປພ້ອມພະອົງ ກໍໄດ້ໄປເກີດເປັນບໍລິວານຮັບໃຊ້ພະອົງອີກ. ເມື່ອຄິດວິທີຍາດແຍ່ງຕ່າງໆ ໂດຍທາງກົງບໍ່ໄດ້ຄືຕອນຢູ່ເມືອງຄົນແລ້ວ, ແຖນນ້ອຍກໍໄດ້ໃຊ້ອຳນາດຄາຖາເອີ້ນເອົາຂວັນນາງງາໃຫ້ໄປເກີດຢູ່ເມືອງສະຫວັນນຳ. ແຖນນ້ອຍຈຶ່ງໄດ້ປ່າວປະກາດວ່າ, ໃຜທີ່ສາມາດເອົາຂວັນນາງງາ ເມຍຂອງບັກກຳພ້າທີ່ເມືອງມະນຸດມາໃຫ້ໄດ້, ກູຈະຕອບແທນດ້ວຍຄຳສອງຫາບ, ຫໍປາສາດເສົາດຽວເຈັດຊັ້ນໜຶ່ງຫຼັງ. ພວກສັດມີພິດທັງຫຼາຍກໍພາກັນມາສະໝັກ ແລະ ໃນນັ້ນກໍເປັນແມງງອດແອວກິ່ວ. ແຖນນ້ອຍໄດ້ຖາມຂຶ້ນວ່າ, ມຶງຈະໄປເຮັດແນວໃດ? ແມງງອດແອວກິ່ວກໍຕອບວ່າ, ຂ້ານ້ອຍໂຕນ້ອຍຄົນບໍ່ເຫັນງ່າຍ, ຂ້ານ້ອຍຈະໄປລີ້ຢູ່ກອງຟືນໃຕ້ກ້ອງຕະລ່າງເຮືອນ. ພໍຕອນເຊົ້າເວລານາງງາລົງມາເອົາຟືນໄປດັງໄຟໜຶ້ງເຂົ້າ, ຂ້ານ້ອຍກໍຈະຕອດທັນທີ. ແລ້ວຂວັນຂອງນາງງາກໍຈະລ່ອງລອຍຂຶ້ນມາຫາພະຍາແຖນໂລດຂ້ານ້ອຍ. ແຖນນ້ອຍພໍໃຈກັບແຜນການນີ້ ຈຶ່ງຕົກລົງໃຫ້ແມ່ງອດລົງໄປ. ແຕ່ກໍຍັງໂຊກດີທີ່ມີຜີນ້ອຍນ້ອງຮັກຂອງທ້າວກຳພ້າໄດ້ຍິນເລື່ອງນີ້. ຍ້ອນວ່າມັນໄດ້ເລາະລ່ອງໄປມາ ແລະ ໄດ້ໄປເປັນຂ້ອຍຂ້າປັດບ່ອນນອນໃຫ້ແຖນນ້ອຍ. ມັນຈຶ່ງຟ້າວລົງມາບອກອ້າຍຮັກຂອງຕົນ. ດັ່ງນັ້ນທ້າວກຳພ້າຈຶ່ງໄດ້ລຸກມາເອົາຟືນແທນເມຍຂອງຕົນເອງໃນຕອນເຊົ້າ. ເມື່ອແຍ່ງຕະກຽງໄປມາ ກໍເຫັນແມງງອດໂຕໃຫຍ່ຢູ່ດົ້ນຟືນ ຈຶ່ງໄດ້ໄລ່ມັນໜີໄປ. ແມງງອດຈຶ່ງບໍ່ໄດ້ຕອດໃຜເລີຍ. ສະນັ້ນມາຮອດທຸກມື້ນີ້ ແມງງອດກໍຍັງມັກລັກຢູ່ດົ້ນຟືນເພື່ອຈອບຈະຕອດຄົນຢູ່. ເມື່ອແມງງອດບໍ່ສຳເລັດວຽກນີ້, ງູເຫົ່າໂຕໜຶ່ງຈຶ່ງຂານອາສາ. ແລ້ວພະຍາແຖນນ້ອຍກໍຖາມຂຶ້ນວ່າ, ມຶງຈະໄປເຮັດແນວໃດ? ງູເຫົ່າໂຕນັ້ນກໍຕອບອອກມາວ່າ, ຂ້ານ້ອຍຈະໄປຄົດຢູ່ໃນໝໍ້ນ້ຳໜຶ້ງເຂົ້າຂ້າງເຕົາໄຟ. ມື້ເຊົ້າເມື່ອນາງງາລຸກຂຶ້ນມາໜຶ້ງເຂົ້າ, ຂ້ານ້ອຍກໍຈະໂງ່ຫົວອອກມາຕອດນາງໂລດ. ພະຍາແຖນນ້ອຍຈຶ່ງໄດ້ເວົ້າອອກມາໂລດວ່າ, ໂອ້ ດີ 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 ແຜນການນີ້ດີຫຼາຍ, ຕ້ອງສຳເລັດແນ່ນອນ. ແຕ່ຜີນ້ອຍວ່ອງໄວກ່ອນ, ມັນລົງມາບອກແຜນການອັນອຸບາດນັ້ນໃຫ້ອ້າຍກຳພ້າຂອງຕົນຮູ້ກ່ອນ. ດັ່ງນັ້ນທ້າວກຳພ້າຈຶ່ງລຸກຂຶ້ນມາໜຶ້ງເຂົ້າແທນນາງງາອີກ. ເມື່ອທ້າວກຳພ້າດັງໄຟແລ້ວ, ທ້າວກໍໄດ້ເອົາຝາໝໍ້ປິດໝໍ້ໜຶ້ງ ແລ້ວຍົກຂຶ້ນເຕົາໄຟ. ງູເຫົ່ານັ້ນຮ້ອນແຮງ, ອົດບໍ່ໄຫວ, ຈຶ່ງໄດ້ຍໍຄໍຕຳຝາອອກ ແລະ ເລືອໜີໄປ ໂດຍບໍ່ໄດ້ຕອດໃຜຈັກຄົນ. ພະຍາແຖນນ້ອຍໃຈຮ້າຍຫຼາຍທີ່ບໍ່ສາມາດເອົາຂວັນນາງງາມາໄດ້. ພະອົງຈຶ່ງປະກາດລາງວັນຕື່ມອີກສອງເທົ່າ. ຂ່າວຄາວດັງອອກໄປ, ມີສັດຫຼາຍຊະນິດ, ໃນນັ້ນກໍມີນົກເຂົາໂຕໜຶ່ງກໍມາອາສາແລ້ວເວົ້າຂຶ້ນວ່າ, ຂ້ານ້ອຍນີ້ບໍ່ໄດ້ໄປຟັນແທງນາງງາດ້ວຍດາບພ້າຂອງມີດຄົມ, ມີແຕ່ປາກສຽງເອີ້ນຮຽກເອົາຂວັນນາງກໍໄດ້ໂລດ. ຜີນ້ອຍໄດ້ຍິນຂ່າວຈຶ່ງຈອບຖາມວ່າ, ມັນຈະບິນໄປຈັບຢູ່ໃສ? ນົກເຄົ້າກໍໄດ້ເວົ້າອວດອ້າງວ່າ, ຈັບຢູ່ໃສກໍໄດ້, ແຕ່ຈະໃຫ້ຄັກຕ້ອງໄປຢູ່ໃກ້ໆ, ກູຈະໄປຈັບຢູ່ເສົາຊານຫົວບ່ອນນອນນັ້ນໂລດ. ຜີນ້ອຍກໍໄດ້ໄປບອກຂ່າວອ້າຍກຳພ້າທຸກໆຢ່າງ, ທ້າວຈຶ່ງໄດ້ແປງໜ້າເກັກແຮໄວ້. ພໍຕົກເດິກພວມຈະຫຼັບ, ກໍໄດ້ຍິນສຽງນົກເຄົ້າກຸກຮ້ອງຂຶ້ນວ່າ, ມາເດີ້ຂວັນຫົວເຈົ້ານ້ອຍອ່ອນຕີນແດງ, ຂວັນນາງແພງໃຫ້ທ່ຽວໄປເມືອງຟ້າ. ເຈົ້າຢ່າໄດ້ສັດທາທຸກຂະໝອມດອຍດອມຊາຍຄົນນີ້, ໃຫ້ເຈົ້າເມືອຢູ່ຊ້ອນຟ້າແຖນອຸ່ນຊວງພຸ້ນນາ. ຟັງສຽງນົກເຂົາຮ້ອງວິນວອນສົມຄວນແລ້ວ, ທ້າວກຳພ້າຈຶ່ງໄດ້ເອົາໜ້າເກັກນັ້ນມາຍິງໄລ່ນົກເຂົາໃຫ້ໜີໄປ. ພະຍາແຖນຍັງບໍ່ໝົດຄວາມພະຍາຍາມ, ໄດ້ປະກາດລາງວັນເສື້ອຜ້າໄໝຄຳຕື່ມອີກ. ອ້າຍບັງລົວໂຕໜຶ່ງໄດ້ຂານອາສາທັນທີ. ຜີນ້ອຍໄດ້ຈອບອອຍຖາມບັງລົວວ່າມັນຈະເຮັດແນວໃດ? ບັງລົວໂຕນັ້ນກໍເວົ້າອອກມາວ່າ, ລີ້ນຂອງກູນີ້ມີຄາຖາວິເສດ, ກຸກເອີ້ນເອົາຂວັນໃຜກໍຕາຍໂລດ. ກູຈະໄປກຸກເອົາຂວັນນາງງາມາໃຫ້ແຖນນ້ອຍ, ຮັບຮອງວ່າສຳເລັດແນ່ນອນ. ເທື່ອນີ້ຜີນ້ອຍເອງກໍຈົນປັນຍາ, ບໍ່ຮູ້ວ່າຈະປົກປ້ອງຊີວິດຂອງນາງງາໄດ້ແນວໃດ. ຜີນ້ອຍຈຶ່ງໄດ້ເວົ້າກັບອ້າຍກຳພ້າວ່າ, ອ້າຍກຳພ້າເອີຍ, ບັດນີ້ມີສັດຈັງໄຮຂັນຂະໜາດໂຕໃຫຍ່ ມັນຈະມາກຸກເອົາຂວັນຂອງເອື້ອຍນາງງາໄປ. ໃຫ້ອ້າຍກຳພ້າລະມັດລະວັງດີໆ, ຢ່າປະໄປໃສເດີ້. ເຖິງວ່ານາງມ້ອຍມິ່ງໄປ, ກໍຢ່າໄປແຕະຕ້ອງ, ຢ່າເອົາຂວັນຜີນາງໄປເຜົາຖິ້ມ. ບັກຜີນ້ອຍນີ້ຈະຫາວິທີເອົາເອື້ອຍນາງງາຄືນມາ. ພໍແຕ່ຕາເວັນລັບຟ້າ, ຄວາມມືດກໍໄດ້ຄືບຄານເຂົ້າມາ. ສຽງຂອງບ່າງລົວກໍດັງຂຶ້ນທັນທີ. ມາເດີ້ ມາເດີ້ ກັນລະຍານ້ອຍ ນາງງາມເຈົ້າພີ່, ໃຫ້ເຈົ້າຂຶ້ນໄປຢູ່ເມືອງຟ້າ, ມາເມືອງລາຊະດອນສ່ອງຊ້ອນດອນອຸມທຸມ ແລະ ດອກເຈດຜິວຕ່າງເພດແມ່ນດອກອິນຊັນ. ນາງງາກໍໄດ້ສະດຸ້ງຕື່ນຂຶ້ນຖືຄີງໄຂ້, ໂຕສັ່ນສ່າຍຫົວໃຈຊິຂາດ. ທ້າວກຳພ້າດູຕົນນາງງາຫຼາຍ, ທ້າວໄດ້ອຸ້ມໂຈມເອົານາງ ແລະ ເອີ້ນຊື່ນາງບໍ່ເຊົາ. ບ່າງລົວກໍໄດ້ຮ້ອງຂຶ້ນອີກ, ອັນວ່າກັນລະຍາເອີຍ, ໃຫ້ຮີບມາດຽວນີ້, ປານນີ້ຜົວແທນເຈົ້າຊິທຳຂວັນຫ້າງເຄື່ອງ, ມີບ່ອນເຄື່ອງຂອງໃຊ້ດີ, ທັງແຮ່ເງິນແຮ່ຄຳດຽລະດາດ, ເມືອກິນເຂົ້າແຊບອ່ອນຢູ່ເມືອງແຖນ, ເມືອຖືແຫວນເງິນແຫວນຄຳຢູ່ເມືອງຟ້າ, ເມືອກິນເຂົ້າບ່າຍໄຂ່ ຫອມກິ່ນເຂົ້າຂົ້ວງາ, ໃຫ້ເມືອກິນເຂົ້າບ່າຍປາ ຫອມກິ່ນຂົ້ວຊີ້ນ, ວ່າມາເດີ້ຂວັນເອີຍ. ພໍແຕ່ສຽງບ່າງລົວຮ້ອງສຸດລົງ, ນາງງາກໍມ້ອຍມິ່ງໄປ, ບໍ່ໄດ້ດີ້ນດົນເຮຮົນຫຍັງອີກ. ທ້າວກຳພ້າຮ້ອງໄຫ້ນຳນາງງາຈົນບໍ່ຮູ້ຈະເຮັດແນວໃດ. ໂອ້ຍ, ເຈົ້າເປັນໄຂ້ ອ້າຍບໍ່ໄດ້ປິ່ນປົວ, ເຈົ້າເຈັບຫົວ ອ້າຍບໍ່ໄດ້ບີບຊ່ອຍ. ນາງນາດນ້ອຍມາຈາກອ້າຍໄປໂດຍບໍ່ໄດ້ສັ່ງລາ. ບາດເຂົ້າສຸກເຕັມນາ, ປາເຮົາຂຶ້ນເຕັມໜອງ, ອ້າຍຊິເຮັດແນວໃດນໍນ້ອງເອີຍ? ຜີນ້ອຍເຫັນເປັນແນວນັ້ນ ຈຶ່ງໄດ້ເວົ້າອອກມາວ່າ, ອ້າຍກຳພ້າເອີຍ, ຢ່າໄດ້ໂສກເສົ້າຢູ່ນີ້, ຮີບໄປຫາລົ້ວຫາຟືນ, ຕຽມຕົ້ມບ່າງລົ້ວ. ເວົ້າແລ້ວ ຜີນ້ອຍກໍຫາຍໄປ. ທ້າວກຳພ້າບໍ່ປະນາງງາໄປໃສ, ທັງບີບຄັ້ນແຂນຂານາງໃຫ້. ແຕ່ແປກປະຫຼາດແທ້, ຄີງຂອງນາງຍັງອຸ່ນຮຸ່ມໆ, ໜ້າຕາຍັງບໍ່ຈືດເມີນຄືຄົນຕາຍ, ຮີມສົບແດງຄືຈະເວົ້າຈານຳ. ໃນເວລານັ້ນທີ່ເມືອງແຖນແດນສະຫວັນ, ແຖນນ້ອຍໄດ້ຫ້າງຫາພາຂວັນຮັບຕ້ອນນາງງາຢ່າງຍິ່ງໃຫຍ່, ມີແຖນຈາກແດນຟ້າຕ່າງໆມາຮ່ວມງານ. ບ່າງລົ້ວໄດ້ຮັບລາງວັນອັນມີຄ່າຢ່າງຫຼວງຫຼາຍ, ຈົນໃຜໆກໍຄິດອິດສາ ແລະ ເອົາເຫຼົ້າໃຫ້ມັນກິນຈົນໄປບໍ່ເປັນ. ພະຍາແຖນຈຶ່ງຖາມວ່າ, ຈະມີໃຜຂັນອາສາເອົາບ່າງລົ້ວເມືອສົ່ງເຮືອນ? ຜີນ້ອຍເຫັນໂອກາດດີຈຶ່ງຕອບຂຶ້ນວ່າ, ຂ້ານ້ອຍ, ຂ້ານ້ອຍເອງ ຂໍອາສາເອົາມັນໄປສົ່ງ, ຈະພາມັນໄປສົ່ງດຽວນີ້ເລີຍຂ້ານ້ອຍ. ເວົ້າແລ້ວ ຜີນ້ອຍກໍຍ່າງເຂົ້າໄປເຈ້ຍເອົາມັນ. ບ່າງລົ້ວນັ້ນມັນເມົາຫຼາຍ, ແຕ່ມັນກໍຍັງບໍ່ທັນຢາກກັບເທື່ອ. ບ່າງລົ້ວໂຕນັ້ນໄດ້ເວົ້າຂຶ້ນວ່າ, ໂອ້ຍ, ກູບໍ່ໄດ້ເມົາ, ກູບໍ່ໄດ້ເມົາ, ກູບໍ່ເມືອ, ກູບໍ່ເມືອ, ກູບໍ່ທັນຢາກເມືອເທື່ອໃດ. ມັນຮ້ອງຂຶ້ນທັງສັບຕອດຫົວຂອງຜີນ້ອຍ, ແຕ່ມັນກໍບໍ່ມີແຮງດີ້ນ. ດັ່ງນັ້ນ ຜີນ້ອຍກໍພາມັນຍ່າງກັບເຮືອນຂອງຕົນ ແລະ ໄດ້ບອກກັບບ່າງລົ້ວວ່າ, ເຮີ້ຍ, ເຊົາພັກຢູ່ເຮືອນກູກ່ອນເນາະ, ຄ່ຳຈຶ່ງເມືອ, ຕອນນີ້ແດດມັນຍັງຮ້ອນຢູ່. ຜີນ້ອຍໄດ້ຫາເອົາໄມ້ໄຜ່ລຳງາມໆມາຈັກຕອກໄດ້ຫຼາຍເສັ້ນ ແລ້ວກໍສານເປັນຄ້ອງໃຫຍ່. ໃນຂະນະດຽວກັນນັ້ນ, ບ່າງລົ້ວກໍໄດ້ຖາມຂຶ້ນມາທັນທີວ່າ, ເຮີ້ຍ, ມຶງຈະຈັກຕອກໄປເຮັດຫຍັງ? ຜີນ້ອຍກໍໄດ້ຕອບອອກມາວ່າ, ບໍ່ມີຫຍັງດອກ, ກູສານຄາບ້ອງຊື່ໆ, ສານບໍ່ແລ້ວກໍໄປສົ່ງທ່ານບ່າງລົ້ວຄຳບໍ່ໄດ້. ເມື່ອມັນໄດ້ຍິນຜີນ້ອຍເວົ້າຍ້ອງແນວນັ້ນ, ກໍເຮັດໃຫ້ບ່າງລົ້ວດີໃຈ, ແລ້ວມັນກໍນອນຖ້າຜີນ້ອຍສານຄ້ອງຈົນຄ້ອຍຄ່ຳ. ບັດນີ້ຄ້ອຍຄ່ຳຍາມມືດມາແລ້ວ, ຜີນ້ອຍສານຄ້ອງໃຫຍ່ສຳເລັດ, ຈຶ່ງບອກບ່າງລົ້ວວ່າ, ເຊີນ, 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 ອ້າຍເຊີນ, ອ້າຍບ່າງຄຳ ເຊີນເຂົ້າມານອນໃນພີ້. ນ້ອງຜີນ້ອຍໄດ້ປູຜ້າໄວ້ນອນນິ້ມດີແລ້ວ. ເຊີນ ເຊີນ ເຊີນເຂົ້າມາແມ້. ບ່າງລົວເຫັນວ່າບ່ອນນອນຊົງອ່ອນນຸ້ມ, ຈຶ່ງຊົ້ນຫົວໝົ້ນເຂົ້າໄປຢູ່ໃນຄ້ອງ. ເມື່ອບ່າງລົວເຂົ້າໄປແລ້ວ, ຜີນ້ອຍກໍໄດ້ເອົາຝາອັດລົງໄລ, ເອົາເສັ້ນຫວາຍມັດອັດດີທຸກບ່ອນ. ຈາກນັ້ນກໍເອົາຄ້ອງທີ່ໃສ່ບ່າງລົວລົງມາຫາອ້າຍຂອງຕົນຢູ່ທີ່ເມືອງມະນຸດທັນທີ. ຄາວດຽວລົງມາຮອດເຮືອນເມືອງຄົນ, ຜີນ້ອຍໄດ້ເອີ້ນໃສ່ອ້າຍກຳພ້າວ່າ, ມາແລ້ວເດີອ້າຍເອີຍ, ມາແລ້ວ ມາແລ້ວ, ນ້ອງກັບມາແລ້ວ. ນ້ອງໄດ້ບ່າງລົວໂຕໃຫຍ່ມາ, ເຮົາເອົາມາຂົ້ວມາອ່ອມແກງກິນນຳກັນເນາະອ້າຍເນາະ. ບ່າງລົວສ່ວງເມົາແລ້ວໄດ້ຍິນຄຳເວົ້າຂອງຜີນ້ອຍ, ມັນຕົກໃຈຢ່າງແຮງ, ຈຶ່ງໄດ້ເວົ້າຂຶ້ນວ່າ, ກູຈະແບ່ງລາງວັນໃຫ້ມຶງ ແລະ ເງິນຄຳທັງໝົດໃຫ້ມຶງເຄິ່ງໜຶ່ງ, ຖ້າວ່າມຶງປ່ອຍກູອອກໄປ. ຜີນ້ອຍກໍໄດ້ຕອບອອກມາວ່າ, ກູບໍ່ໄດ້ຢາກເອົາເງິນຄຳຂອງມຶງຈັກຢ່າງດອກ, ມີແຕ່ມຶງຕ້ອງເອີ້ນເອົາຂວັນຂອງເອື້ອຍນາງງາຂອງກູກັບມາດຽວນີ້. ມຶງເບິ່ງແມ້, ມຶງສ້າງກຳທຳເວນຢ່າງໃດໃຫ້ອ້າຍກຳພ້າຂອງກູ, ລາວໂສກເສົ້າເສຍໃຈເທົ່າໃດ, ມຶງເຫັນບໍ່? ບ່າງລົວໄດ້ຕອບອອກມາໂລດວ່າ, ບໍ່ ບໍ່, ກູບໍ່ເອີ້ນດອກ, ກູໄດ້ຮັບລາງວັນຈາກພະຍາແຖນແລ້ວ, ກູບໍ່ເອີ້ນ. ເວລານັ້ນພວກຜີອື່ນໆ ແລະ ພວກສັດທັງຫຼາຍກໍໄດ້ຫຸ້ມເຂົ້າມາ ແລະ ຮ້ອງໃສ່ພ້ອມໆກັນວ່າ, ອ່ອມມັນ, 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 ອ່ອມມັນ. ບ່າງລົວໂຕນັ້ນຢ້ານຕາຍ, ຈຶ່ງຍອມເອີ້ນເອົາຂວັນນາງງາກັບຄືນມາ. ສຽງບ່າງລົວເອີ້ນຈ້ອຍໆອອກມາວ່າ, ມາເຢີນາງເອ້ໄຂ່, ນາງເກີດໃນງາ, ມາພີ້ເດີ. ນາງສີດາລູກຊ້າງ, ເຈົ້າຢ່າໄດ້ຢູ່ພາງຂ້າງໃຫ້ແຖນກິ້ງກອດຊົມ, ເຈົ້າຢ່າໄດ້ຢູ່ໃກ້ພາງຄີງແຖນຟ້າ. ຂໍໃຫ້ເຈົ້າຈົ່ງລົງມາເມືອງຄົນ, ຄອຍສົມສູ່ເຈົ້າຜູ້ຮູ້, ຢ່າໄດ້ສູ່ພະຍາແຖນ, ບໍ່ແມ່ນແນນນາດເຈົ້າແຕ່ຟ້າ, ເຈົ້າຫຼ້າໃຫ້ກັບຄືນມາເຢີ. ຜົວເກົ່າເຈົ້າອຸ້ມເຕັມຕັກ, ຜົວເກົ່າເຈົ້າຊ້ຳພັດຍັງບໍ່ເຊົາໄຫ້, ນ້ຳຕາໄຫຼຢູ່ເຄິ່ງແຄງໆ, ນອນແລ້ງຢູ່ເປົ່າດາຍ. ພໍແຕ່ບ່າງລົວໂຕນັ້ນຮ້ອງຜ່ານໄປໄດ້ບົດໜຶ່ງ, ຄີງຂອງນາງກໍອຸ່ນຂຶ້ນມາ, ບ່າງລົວຈຶ່ງໄດ້ຮ້ອງຊ້ຳສອງອີກ. ນາງງາກໍສະດຸ້ງຕື່ນມືນຕາຂຶ້ນມາ. ທ້າວກຳພ້າໄດ້ຟ້າວໂຈມກອດເອົານາງທັນທີ. ຜີນ້ອຍໄດ້ເອົາບ່າງລົວອອກມາ ແລ້ວເວົ້າກັບບ່າງລົວວ່າ, ໂອ້ ອ້າຍບ່າງລົວຄຳ, ລີ້ນຂອງອ້າຍວິເສດແທ້ໆເນາະ. ເປັນແນວໃດ ນ້ອງຂໍເບິ່ງແດ່ ພໍເປັນບຸນຕາ, ຂໍເບິ່ງແດ່ດູ. ບ່າງລົວໄດ້ຟັງຄຳຍ້ອງຍໍຂອງຜີນ້ອຍ, ກໍແລບລີ້ນອອກມາໃຫ້ເບິ່ງ ແລະ ເວົ້າຂຶ້ນວ່າ, ນີ້ເດ ນີ້ເດ, ປາຍລີ້ນນີ້ເດ, ມັນເຂັດ ແລະ ວິເສດແທ້ໆໃດ໋. ພໍແຕ່ຜີນ້ອຍໄດ້ໂອກາດ, ຜີນ້ອຍກໍໃຊ້ປາຍມີດຄົມ ຊິດເອົາປາຍແງ່ມລີ້ນຂອງບ່າງລົວອອກທັນທີ, ແລ້ວຈຶ່ງປ່ອຍມັນໄປ. ນັບຕັ້ງແຕ່ນັ້ນມາ, ບ່າງລົວຈຶ່ງບໍ່ສາມາດເອີ້ນເອົາຂວັນຄົນໄປເມືອງແຖນໄດ້ອີກ. ມັນອັບອາຍຂາຍຂີ້ໜ້າຫຼາຍ ທີ່ຕົກໂງ່ໃຫ້ກັບຜີນ້ອຍ. ມັນຈຶ່ງໜີໄປອາໄສຢູ່ປ່າດົງທີ່ໄກຈາກຜູ້ຄົນ. ສ່ວນທ້າວກຳພ້າກັບນາງງາກໍຢູ່ຮ່ວມກັນຢ່າງມີຄວາມສຸກ ແລະ ປອດໄພ. ພະຍາແຖນກໍບໍ່ສາມາດສົ່ງໃຜລົງມາຍາດເອົານາງງາໄດ້ອີກເລີຍ.